ໂອເຄ ສະບາຍດີເດັກໆ. ມື້ນີ້ເຮົາມາຮຽນຮູ້ກ່ຽວກັບສີຕ່າງໆໃນພາສາອັງກິດກັນເນາະ. ກໍຄືຈະໃຫ້ຟັງສຽງຂອງອໍຣິຈິນໍ ຫຼືວ່າສຽງຝຣັ່ງເລີຍເນາະ. ແລ້ວອັນລຸງຊິແປໃຫ້ເນາະ ວ່າແຕ່ລະສີເພິ່ນວ່າຈັ່ງໃດ. Black. ເນາະ ເຮົາມາເລີ່ມກັນເລີຍ ເລີ່ມຈາກສີດຳ. Black. Black. ຟັງສຽງເພິ່ນພາອ່ານເດີ້. Blue. Blue Blue ເນາະ ສີຟ້າ. Brown. Brown ສີນ້ຳຕານ. Green. Green ສີຂຽວ. Grey. Grey ສີຂີ້ເຖົາ. Cyan. Cyan ອັນນີ້ສີອອກສີຟ້າອ່ອນເນາະ. Orange. Orange ສີສົ້ມ. Pink. Pink ສີບົວ. Purple. Purple ສີມ່ວງ. Red. Red ສີແດງ. White. White ສີຂາວ. Yellow. Yellow Yellow ສີເຫຼືອງ. Magenta. Magenta ສີບົວອ່ອນ. ໂອເຄ ແລ້ວເຮົາກໍມາລຳຄືນອີກບາດໜຶ່ງເນາະເດັກໆ. ເອົາ ເຊີນ. Black. Black. ຟັງສຽງເພິ່ນພາອ່ານເດີ້. Blue. Blue Blue ເນາະ ສີຟ້າ. Brown. Brown ສີນ້ຳຕານ. Green. Green ສີຂຽວ. Grey. Grey ສີຂີ້ເຖົາ. Cyan. Cyan ອັນນີ້ສີອອກສີຟ້າອ່ອນເນາະ. Orange. Orange ສີສົ້ມ. Pink. Pink ສີບົວ. Purple. Purple ສີມ່ວງ. Red. Red ສີແດງ. White. White ສີຂາວ. Yellow. Yellow Yellow ສີເຫຼືອງ. Magenta Magenta ສີບົວອ່ອນເນາະ. ໂອເຄ ສຳລັບຄລິບນີ້ຈົບເທົ່ານີ້ກ່ອນເນາະ. ເວົ້າໄປຫຼາຍຢ້ານບໍ່ຈື່. ເຈີກັນຄລິບໜ້າ. ບາຍບາຍ.